ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ເຂົ້າຢ້ຽມຂໍຮັບຮອງປະທານພັກ ອາແຊັກໄບຊານໃໝ່. ເມື່ອບໍ່ດົນມານີ້, ສະຫາຍ ວາລະໄຊ ເລັ່ງສະຫວັດ ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ນຳພາຄະນະເຂົ້າຢ້ຽມຂໍຮັບສະຫາຍ ຕາຂີດ ບູດາໂກບ ຮອງປະທານພັກອາແຊັກໄບຊານໃໝ່ New Azerbaijan Party ໃນໂອກາດເຂົ້າຮ່ວມກອງປະຊຸມຂອງອົງການກອງປະຊຸມສາກົນຂອງບັນດາພັກການເມືອງໃນອາຊີ ICAPP ທີ່ນະຄອນຫຼວງບາກູ ສ ອາແຊັກໄບຊານ. ໂອກາດນີ້ ສະຫາຍ ວາລະໄຊ ເລັ່ງສະຫວັດ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງພັກອາແຊັກໄບຊານໃໝ່ ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການເປັນເຈົ້າພາບຈັດກອງປະຊຸມສະພາວັດທະນະທຳອາຊີຄັ້ງທີ 4 ຂອງອົງການ ICAPP ພ້ອມນຳເອົາຄວາມຢ້ຽມຢາມຖາມຂ່າວຈາກການນຳຂັ້ນສູງຂອງພັກ ປປ ລາວ ເຖິງການນຳຂັ້ນສູງຂອງພັກອາແຊັກໄບຊານໃໝ່. ພ້ອມນັ້ນຍັງໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບທີ່ເປັນມູນເຊື້ອອັນດີງາມລະຫວ່າງສອງປະເທດທີ່ມີມາແຕ່ສະໄໝອະດີດສະຫະພາບໂຊວຽດ, ໂດຍສະເພາະການຊ່ວຍສ້າງຊັບພະຍາກອນມະນຸດໃຫ້ແກ່ ສປປ ລາວ, ຊຶ່ງກາຍເປັນປັດໄຈພື້ນຖານສຳຄັນຕໍ່ການພົວພັນລະຫວ່າງ ສປປ ລາວ ແລະ ສ ອາແຊັກໄບຊານ, ກໍຄືການສະໜັບສະໜູນເຊິ່ງກັນແລະກັນ ທັງໃນຂອບການຮ່ວມມືລະດັບພາກພື້ນ ແລະ ສາກົນ. ນອກນັ້ນຍັງໄດ້ແຈ້ງໃຫ້ຊາບກ່ຽວກັບຈຸດພິເສດທາງດ້ານພູມສັນຖານ ແລະ ສະພາບການພົ້ນເດັ່ນຂອງ ສປປ ລາວ ເປັນຕົ້ນການພັດທະນາເສດຖະກິດສັງຄົມ, ການສະເຫຼີມສະຫຼອງ 3 ວັນປະຫວັດສາດໃນປີ 2025 ນີ້ ແລະ ການກະກຽມຈັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຕົ້ນປີ 2026. ສະຫາຍ ຕາຄີ ບູດາໂກບ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມເຮັດວຽກທີ່ ສ ອາແຊັກໄບຊານຂອງຄະນະໃນຄັ້ງນີ້, ຊຶ່ງຖືເປັນການປະກອບສ່ວນເຂົ້າໃນການຮັດແໜ້ນສາຍພົວພັນມິດຕະພາບລະຫວ່າງສອງປະເທດອາແຊັກໄບຊານ-ລາວ ທີ່ມີມາແຕ່ດົນນານ, ນັບແຕ່ສະໄໝຕໍ່ສູ້ກູ້ຊາດຈົນເຖິງໄລຍະແຫ່ງການສ້າງສາພັດທະນາປະເທດຊາດ ໃຫ້ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ, ສະແດງອອກໃນການແລກປ່ຽນຢ້ຽມຢາມຂອງຄະນະຜູ້ແທນໃນລະດັບຕ່າງໆ ຈາກສອງປະເທດ. ພິເສດ ສະຫາຍຍັງໄດ້ສະແດງຄວາມຊົມເຊີຍຕໍ່ການສະເຫຼີມສະຫຼອງ 3 ວັນປະຫວັດສາດທີ່ສຳຄັນຂອງ ສປປ ລາວ ໃນປີນີ້, ໂດຍສະເພາະບັນດາຜົນງານການນຳພາຂອງພັກ ປປ ລາວ ຕະຫຼອດໄລຍະ 70 ປີຜ່ານມາ ແລະ ອວຍພອນໃຫ້ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ປປ ລາວ ຈົ່ງປະສົບຜົນສຳເລັດຢ່າງຈົບງາມ, ພ້ອມທັງຝາກຄວາມຢ້ຽມຢາມຖາມຂ່າວເຖິງການນຳຂັ້ນສູງພັກລັດລາວຕື່ມອີກ. ຂ່າວ ແລະ ພາບຈາກ ຄຕພ. ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາເຊີໄບຈານ. ໜຶ່ງ, ການພົວພັນທາງການທູດ. ສອງປະເທດສ້າງຕັ້ງການພົວພັນທາງການທູດໃນວັນທີ 22 ພຶດສະພາ 1995. ວຽກງານການທູດ. ສະຖານທູດອາເຊີໄບຈານປະຈຳຫວຽດນາມ ຮາໂນຍ ໄດ້ຮັບການຮັບຮອງຈາກ ສປປ ລາວ ແລະ ສະຖານທູດລາວປະຈຳຣັດເຊຍ ໄດ້ຮັບການຮັບຮອງຈາກອາເຊີໄບຈານ. ສອງ, ຮູບແບບການຮ່ວມມືຕົ້ນຕໍ. 2.1 ເປົ້າໝາຍການພັດທະນາແບບຍືນຍົງ SDG ລາວ ແລະ ອາເຊີໄບຈານ ໄດ້ຮ່ວມມືໃນຂະບວນການທົບທວນແຫ່ງຊາດໂດຍສະໝັກໃຈ VNR ເພື່ອທົບທວນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຂອງທັງສອງປະເທດ. ເປັນທີ່ໜ້າສັງເກດ, ທັງສອງປະເທດໄດ້ສ້າງຕັ້ງເປົ້າໝາຍສະເພາະ SDG 18 ທີ່ກ່ຽວພັນກັບການຄຸ້ມຄອງລະເບີດບໍ່ທັນແຕກໃນລາວ ແລະ ການຮັບມືກັບໄພຂົ່ມຂູ່ຈາກລະເບີດຝັງດິນໃນອາເຊີໄບຈານ, ຊຶ່ງສະແດງເຖິງການຈັດວາງທີ່ໜ້າສົນໃຈ. 2.2 ລັດຖະສະພາ, ລັດຖະສະພາ ແລະ ກົດໝາຍ. ກຸ່ມມິດຕະພາບລະຫວ່າງລັດຖະສະພາ IPG ໄດ້ຖືກສ້າງຕັ້ງຂຶ້ນໃນລັດຖະສະພາລາວ, ກວມເອົາບັນດາປະເທດອາຊີຕາເວັນຕົກ, ລວມທັງອາເຊີໄບຈານ, ນຳໂດຍ ຄຳແພງ ວິລະພັນ. ໃນເດືອນກັນຍາ 2025 ໄດ້ມີການພົບປະລະຫວ່າງສະພາອາເຊີໄບຈານີ ແລະ ລັດຖະສະພາໄທ-ລາວຢູ່ ສປປ ລາວ, ໂດຍເນັ້ນໃສ່ການຂະຫຍາຍການຮ່ວມມືທາງດ້ານກົດໝາຍ ແລະ ລັດຖະສະພາ. 2.3 ວຽກງານກົດໝາຍ ຫຼື ອົງການໄອຍະການ. ໃນວັນທີ 24 ກັນຍາ 2025 ໄດ້ມີການລົງນາມບົດບັນທຶກຄວາມເຂົ້າໃຈລະຫວ່າງອົງການໄອຍະການອາເຊີໄບຈານີ ແລະ ອົງການໄອຍະການປະຊາຊົນລາວ ເພື່ອແລກປ່ຽນຄວາມຮູ້ ແລະ ການຮ່ວມມືທາງດ້ານກົດໝາຍ ແລະ ໄອຍະການ. 2.4 ດ້ານເສດຖະກິດການຄ້າ. ເຖິງວ່າຈະມີຕົວເລກບໍ່ຫຼາຍ, ການແລກປ່ຽນການຄ້າຍັງດຳເນີນຢູ່. ເວັບໄຊອາເຊີໄບຈານຊີ້ໃຫ້ເຫັນວ່າໃນປີ 2023 ເຖິງເດືອນກັນຍາ, ມູນຄ່າການຄ້າລະຫວ່າງສອງປະເທດປະມານ 140.12 ຕື້ໂດລາສະຫະລັດ. ຍັງມີລາຍງານວ່າ ສປປ ລາວມີຄວາມສົນໃຈໃນຜົນປະໂຫຍດຈາກປະສົບການຂອງອາເຊີໄບຈານ, ໂດຍສະເພາະແມ່ນການບໍລິການສາທາລະນະດິຈິຕອລ ແລະ ການວາງແຜນພັດທະນາ. ສາມ, ໂອກາດ ແລະ ບັນຫາທີ່ໜ້າສົນໃຈ. ການຮ່ວມມືດ້ານການບໍລິການສາທາລະນະທາງດ້ານດິຈິຕອລ, ຕົວຢ່າງເຊັ່ນ ອາເຊີໄບຈານມີຮູບແບບຮ້ານດຽວທີ່ປະເທດລາວສົນໃຈຢາກຄົ້ນຄວ້າຫາ. ການຮ່ວມມືໃນການພັດທະນາແບບຍືນຍົງ, ໂດຍສະເພາະບັນຫາລະເບີດບໍ່ທັນແຕກ, ເຊິ່ງເປັນສິ່ງທ້າທາຍຂອງທັງລາວ ແລະ ອາເຊີໄບຈານ. ເຖິງວ່າການຄ້າ ແລະ ການລົງທຶນລະຫວ່າງສອງປະເທດຍັງຢູ່ໃນສະພາບເດີມກໍຕາມ, ແຕ່ໃນກອງປະຊຸມລະດັບສູງທີ່ຜ່ານມາ ເດືອນກັນຍາ 2025 ໄດ້ເນັ້ນໜັກວ່າມີທ່າແຮງທີ່ດີ ແລະ ການໂລະໂອກາດເພີ່ມຂຶ້ນໃນຂະແໜງເສດຖະກິດ ແລະ ການລົງທຶນ. ສີ່, ຕົວເລກການຄ້າ ແລະ ການລົງທຶນຍັງຕ່ຳເມື່ອທຽບໃສ່ການຮ່ວມມືໃນຂອບເຂດອື່ນໆ. ການຮ່ວມມືສ່ວນຫຼາຍຍັງຄົງຢູ່ໃນລະດັບການທູດ, ການກົດໝາຍ ແລະ ລັດຖະສະພາ. ໜຶ່ງ, ຂໍ້ຕົກລົງກ່ຽວກັບການຍົກເວັ້ນວີຊາສຳລັບຜູ້ຖືໜັງສືຜ່ານແດນທາງການທູດ. ໃນວັນທີ 29 ມິຖຸນາ 2017 ສອງປະເທດໄດ້ລົງນາມໃນຂໍ້ຕົກລົງວ່າດ້ວຍການຍົກເວັ້ນວີຊາໃຫ້ຜູ້ຖືໜັງສືຜ່ານແດນທາງການທູດ ລະຫວ່າງປະເທດອາເຊີໄບຈານ ແລະ ລາວ, ລົງນາມໂດຍລັດຖະມົນຕີການຕ່າງປະເທດຂອງທັງສອງປະເທດ. ພິທີລົງນາມໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງການແລກປ່ຽນລະດັບສູງ ແລະ ກາລະໂອກາດເພື່ອເປີດກວ້າງການຮ່ວມມືໃນຂົງເຂດຕ່າງໆ. ສອງ, ບົດບັນທຶກຄວາມເຂົ້າໃຈ MOU ລະຫວ່າງອົງການໄອຍະການຂອງສອງປະເທດ. ໃນວັນທີ 24 ກັນຍາ 2025 ໄດ້ມີການເຊັນບົດບັນທຶກຄວາມເຂົ້າໃຈລະຫວ່າງອົງການໄອຍະການສູງສຸດແຫ່ງສາທາລະນະລັດອາເຊີໄບຈານ ແລະ ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອແລກປ່ຽນຄວາມຮູ້ ແລະ ການປະຕິບັດທີ່ດີທີ່ສຸດທາງດ້ານກົດໝາຍ ແລະ ໄອຍະການ. ກອງປະຊຸມໄດ້ຍົກໃຫ້ເຫັນເຖິງທ່າແຮງໃນການຂະຫຍາຍການຮ່ວມມືໃນຂົງເຂດເສດຖະກິດ, ການຄ້າ ແລະ ການລົງທຶນ. ສາມ, ການແລກປ່ຽນພະລັງງານ ແລະ ການຮ່ວມມືແບບມິດຕະພາບລະຫວ່າງລັດຖະບານ. ໃນວັນທີ 8 ພຶດສະພາ 2024 ໄດ້ມີກອງປະຊຸມລະຫວ່າງຝ່າຍອາເຊີໄບຈານ, ກະຊວງພະລັງງານ ແລະ ຄະນະຜູ້ແທນລາວ, ລວມທັງປະທານສະມາຄົມມິດຕະພາບລາວອາເຊີໄບຈານ ເພື່ອປຶກສາຫາລືກ່ຽວກັບກາລະໂອກາດຮ່ວມມືດ້ານພະລັງງານ, ເຊັ່ນ ພະລັງງານທົດແທນ ແລະ ແລກປ່ຽນປະສົບການຂອງອາເຊີໄບຈານໃນໂຄງການພະລັງງານ. ສີ່, ການປະສານງານກ່ຽວກັບເປົ້າໝາຍການພັດທະນາແບບຍືນຍົງ SDGs. ມາດຕາ 1 ລະບຸວ່າ ສອງປະເທດນຳໃຊ້ຂະບວນການກວດຄືນແຫ່ງຊາດແບບສະໝັກໃຈ VNR ເພື່ອທົບທວນຄວາມຄືບໜ້າໃນການບັນລຸເປົ້າໝາຍ SDGs ແລະ ມີການຮ່ວມມືພິເສດກ່ຽວກັບບັນຫາລະເບີດຝັງດິນ UXO ຊຶ່ງແມ່ນ SDG 18 ສຳລັບສອງປະເທດ. ເຖິງແມ່ນວ່າຈະມີຂໍ້ຕົກລົງ ແລະ ກອງປະຊຸມຕ່າງໆ, ແຕ່ບໍ່ມີຂໍ້ມູນທີ່ຊັດເຈນ. ບັນດາໂຄງການລົງທຶນອຸດສາຫະກຳຕົ້ນຕໍລະຫວ່າງສອງປະເທດໄດ້ຮັບການເປີດເຜີຍຢ່າງກວ້າງຂວາງ. ມີໂອກາດສູງສຳລັບການຮ່ວມມືໃນອະນາຄົດ, ໂດຍສະເພາະໃນຂົງເຂດພະລັງງານທົດແທນ ແລະ ການບໍລິການສາທາລະນະດິຈິຕອນ, ຍ້ອນວ່າປະສົບການໄດ້ແລກປ່ຽນກັນແລ້ວ. ຂໍ້ຕົກລົງທີ່ມີຢູ່ແລ້ວມີລັກສະນະເບື້ອງຕົ້ນ ເຊັ່ນ ຍົກເວັ້ນວີຊາ, MOU ທາງດ້ານກົດໝາຍ ແລະ ການແລກປ່ຽນຄວາມຮູ້ ສະແດງໃຫ້ເຫັນວ່າພື້ນຖານການຮ່ວມມືມີຢູ່ ແລະ ອາດຈະຂະຫຍາຍໄປສູ່ການຮ່ວມມືດ້ານເສດຖະກິດ. ພົບເຫັນໂຄງການ ຫຼື ຂໍ້ຕົກລົງ. ໜຶ່ງ, ກອງປະຊຸມການຮ່ວມມືດ້ານພະລັງງານ ແລະ ພະລັງງານ. ວັນທີ 8 ພຶດສະພາ 2024 ກະຊວງພະລັງງານອາເຊີໄບຈານໄດ້ພົບປະກັບຄະນະຜູ້ແທນລາວ, ລວມທັງປະທານສະມາຄົມມິດຕະພາບລາວອາເຊີໄບຈານ ເພື່ອປຶກສາຫາລືກ່ຽວກັບໂອກາດໃນການຂະຫຍາຍການຮ່ວມມືດ້ານພະລັງງານ, ລວມທັງພະລັງງານທົດແທນ ແລະ ແລກປ່ຽນປະສົບການຂອງອາເຊີໄບຈານໃນໂຄງການພະລັງງານ. ກອງປະຊຸມໄດ້ຍົກໃຫ້ເຫັນຄວາມສາມາດບົ່ມຊ້ອນໃນການຜັນຂະຫຍາຍການຮ່ວມມືດ້ານພະລັງງານ ແລະ ຂົງເຂດອື່ນໆລະຫວ່າງສອງປະເທດ. ໝາຍເຫດ: ເຖິງແມ່ນວ່າຈະມີການສົນທະນາກ່ຽວກັບພະລັງງານ, ແຕ່ບໍ່ມີຂໍ້ມູນສາທາລະນະທີ່ຊີ້ໃຫ້ເຫັນວ່າ ໂຄງການລົງທຶນຂະໜາດໃຫຍ່ ເຊັ່ນ ໂຮງງານໄຟຟ້າຂະໜາດໃຫຍ່ ຫຼື ການຂຸດຄົ້ນບໍ່ແຮ່ຂະໜາດໃຫຍ່ ລະຫວ່າງລາວ ແລະ ອາເຊີໄບຈານ ໄດ້ຮັບການເປີດເຜີຍຢ່າງເປັນທາງການ. ສອງ, ການຮ່ວມມືດ້ານການຄຸ້ມຄອງລະເບີດບໍ່ທັນແຕກ UXO ຫຼື ລະເບີດຝັງດິນ. ມີລາຍງານວ່າລາວ ແລະ ອາເຊີໄບຈານໄດ້ແລກປ່ຽນປະສົບການ ແລະ ດຳເນີນໂຄງການການເຄື່ອນໄຫວບໍ່ແຮ່, ໂດຍອາເຊີໄບຈານມີປະສົບການຢູ່ທີ່ເຂດທີ່ຖືກເຄືອຮ້ອຍຈາກແຮ່ລະເບີດ. ລາວກໍໄດ້ຜະເຊີນໜ້າກັບບັນຫາບໍ່ທັນແຕກ. ສອງຝ່າຍໄດ້ປຶກສາຫາລືກ່ຽວກັບການຝຶກອົບຮົມ ແລະ ການແລກປ່ຽນປະສົບການ. ຕົວຢ່າງເຊັ່ນ, ຜູ້ເຂົ້າຮ່ວມກອງປະຊຸມໄດ້ເນັ້ນໃຫ້ເຫັນເຖິງຄວາມສຳຄັນຂອງການແລກປ່ຽນປະສົບການ ແລະ ຮຽນຮູ້ເຊິ່ງກັນແລະກັນຈາກຜົນສຳເລັດໃນດ້ານນີ້. ນີ້ແມ່ນຕົວຢ່າງຂອງການຮ່ວມມືດ້ານວິຊາການແທນການລົງທຶນທາງເສດຖະກິດ. ສາມ, ແລກປ່ຽນປະສົບການໃນການບໍລິການສາທາລະນະດິຈິຕອນ ແລະ ການວາງແຜນພັດທະນາ. ບົດລາຍງານຂອງອົງການປະສານງານການພັດທະນາຂອງອົງການສະຫະປະຊາຊາດ ລະບຸວ່າ ລາວມີຄວາມສົນໃຈໃນການນຳເອົາປະສົບການຂອງອາເຊີໄບຈານມາໃຫ້ລາວ, ໂດຍສະເພາະຕົວແບບສູນບໍລິການທີ່ມີຈຸດດຽວຂອງຕົນ. ຕົວຢ່າງເຊັ່ນ, ອົງການລັດຂອງອາເຊີໄບຈານສຳລັບການບໍລິການສາທາລະນະ ແລະ ນະວັດຕະກຳທາງສັງຄົມ ໄດ້ແບ່ງປັນຮູບແບບສູນບໍລິການທີ່ມີນະວັດຕະກຳຂອງຕົນ. ນີ້ແມ່ນແຮງບັນດານໃຈເຈົ້າໜ້າທີ່ຈາກ ສປປ ລາວ ເພື່ອສຳຫຼວດວິທີການແກ້ໄຂທີ່ຄ້າຍຄືກັນ. ໝາຍເຫດ, ນີ້ແມ່ນຄວາມຮູ້ການຮ່ວມມືທາງດ້ານນະໂຍບາຍ ຫຼາຍກວ່າການລົງທຶນທຸລະກິດ.